ປີບ່າວຕັນມານີ້ ພຸ້ນໄດ໋ພີ່ນ້ອງເອີຍ ຖ້ວມຂົວພຸ້ນເນາະ. ປານີ້ຫຼາຍແທ້ຫຼາຍວ່າ. ໂຕທີ່ເຮົາເຫັນເປັນຈັ່ງຊີ້ນີ້ທຸກຄົນເອີຍ ບໍ່ແມ່ນຫຍັງໃດນີ້ ເປັນຂີ້ຊ້າງປ່າໃດ໋. ນີ້ຄືຮອຍຕີນຊ້າງ ເບິ່ງຂະໜາດມັນເນາະ ໃຫຍ່ເຕີບໃດ໋ ປະມານຢູ່ 10 ປາຍເຊັນນະ. ສ່ຳກັບເບິ່ງຖຽງນານ້ອຍໜຶ່ງ ຈຸດທີ່ມັນມານອນນີ້ ປານິນນ້ອຍເນາະ ນ້ອຍແທ້ນ້ອຍກວ່ານີ້ເນາະ. ເອົາເຮັດ ໜຶ່ງ ສອງ ຫຶມ ປາດໂທ້ ເອົາເຮັດ ໜຶ່ງ ສອງ ສາມ ຫຶບ ໂອ້ຍ ແຕກດີຢູ່ເນາະ. ທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ ສະຫວັດດີ FC ທາງຝັ່ງໄທເນາະທຸກຄົນເນາະ. ມື້ນີ້ບ່າວຕັນເດີນທາງມາທີ່ເມືອງນາກາຍ ແຂວງຄຳມ່ວນທຸກຄົນ ມາຫາປາຢູ່ອ່າງນ້ຳເທີນ 2 ນະ. ຖືວ່າປີນີ້ກະເປັນຄັ້ງແລກ ບໍ່ໄດ້ມາດົນໆເລີຍພີ່ນ້ອງເອີຍ. ມາເບິ່ງນຳກັນ ມື້ນີ້ຊິໝານບໍ່ເນາະ. ມື້ນີ້ຫັ້ນເດີນທາງມາກັບນ້ອງຊາຍສອງຄົນ ກໍຄືນີ້ເດ້ເນາະ ເອົາມອງຫວຽດມາກັບມອງໄທພີ່ນ້ອງເອີຍ. ຕົວນີ້ຫັ້ນເປັນມອງ 10 ເຊັນ ທີ່ຂ້ອຍມັກໄປຕີຢູ່ນ້ຳເທີນບ້ານເຮົາ ແລ້ວກໍເປັນມອງໃຫຍ່ ມອງ 14 ນະ. ຄັນຊາປີກາຍນີ້ກໍຖືວ່າໝານຢູ່ເດ້ພີ່ນ້ອງເອີຍ. ມາເບິ່ງປີນີ້ເນາະ ນີ້ ເຂົາເຈົ້າກໍພາກັນມາຕຶກກະດຸ້ງ ດຽວຊິພາໄປເບິ່ງ. ກ່ອນອື່ນນີ້ເຮົາຊິວາງຕາຂ່າຍ ລັດໄປຝັ່ງນັ້ນກ່ອນເນາະ. ບໍລິເວນນັ້ນກໍຄືເປັນບໍລິເວນຂົວນ້ຳນຽນເກົ່າ ເປັນເສັ້ນທາງນາກາຍຫຼັກ 20 ສະໄໝແຕ່ກີ້ເດ້ພີ່ນ້ອງ. ແຕ່ວ່າປັດຈຸບັນນີ້ເພິ່ນໃຊ້ເປັນເສັ້ນທາງໃໝ່ແລ້ວເນາະ. ນີ້ເນາະພີ່ນ້ອງເນາະ ເຮົາຊິວາງຕາຂ່າຍໄປກ່ອນ ໄປເລີຍ ໄປເລີຍ. ຄັນມັນປີ້ນແຮງລະປີ້ນເປົາເອົາເດີ ປີ້ນເປົາໄປມາກໍໄດ້. ໃສ່ຂ້າມຟາກໄປກ່ອນ ກ້ອນຫີນເຕັງໃສ່ໄປ. ນ້ຳນີ້ກໍຍັງບໍ່ທັນຂຶ້ນຫຼາຍປານໃດປີນີ້. ປີບ່າວຕັນມານີ້ ພຸ້ນໄດ໋ພີ່ນ້ອງເອີຍ ຖ້ວມຂົວພຸ້ນເນາະ. ປານີ້ຫຼາຍແທ້ຫຼາຍວ່າ ແຕ່ວ່າສະໄໝນັ້ນກໍຍັງບໍ່ທັນໄດ້ຖ່າຍຄົງຖ່າຍຄລິບເທື່ອ. ປີນີ້ຖ່າຍຄລິບມາໃຫ້ພີ່ໃຫ້ນ້ອງເບິ່ງນຳກັນ. ມອງນີ້ກໍບ່າວຕັນຮຸບໃສ່ເປົາພີ່ນ້ອງເອີຍ ໂຍງໆແທ້ແຮງວ່ານີ້. ເອົາ ຄ່ອຍຊ້ອມໄປເນາະ. ມອງອັນນີ້ໂຍງກໍບໍ່ປານໃດດອກ. ໜັກ. ຊິວາງດາງ ຈັ່ງໃດ ໝານດີບໍ່? ໂອ້ ປາເລີຍຫັ້ນນະ. ບໍ່ໄດ້ປາໃນເນາະ ແຕ່ລະປີຊິບໍ່ປາໃນໃຫຍ່ເນາະ. ໄດ້ປານີ້ ໂອ້ ປານິນໃຫຍ່ເນາະ. ປາໂທ້ ມາດົນແລ້ວວ່າຊັ້ນແມ່ນະ? ມາດົນເຕີບແລ້ວໄດ໋. ໂອ້ ໄດ້ ແຕ່ເຊົ້າເລີຍ. ໂອ້ ໄດ້ ເຂົາຍວງມານີ້. ໂອ້ ມາແຕ່ຫຼັກ 20 ບໍ? ເອີ ມາຄືກັນຊັ້ນເນາະ ມາຫາຢູ່ຫາກິນພີ່ນ້ອງເອີຍ. ໄດ້ປານິນໃຫຍ່ສອງໂຕແລ້ວກໍຄຸ້ມຢູ່ໄດ໋ເນາະ. ມາຫຼາຍຄົນເຕີບບໍ່? ຈຳນວນຫຼາຍກໍຍັງຢູ່ເທິງພຸ້ນ. ເອີ ແມ່ນນະ. ໂອ້ ມາເປັນເຕັມຄັນລົດພຸ້ນແຫຼະເນາະ. ເອີ ມາຕາມຄຳຮຽກຮ້ອງ ມາຕາມຄຳຮຽກຮ້ອງ. ມາຢູ່ເທື່ອ. ເອີ ໂອ້ຍ ເດືອນໜ້ານີ້ຄັກ ເດືອນໜ້ານີ້ນະ ມ່ວນແທ້ໆ ຄົນກໍຫຼາຍ ປາກໍຫຼາຍ. ໂຕທີ່ເຮົາເຫັນເປັນຈັ່ງຊີ້ນີ້ທຸກຄົນເອີຍ ບໍ່ແມ່ນຫຍັງໃດນີ້ ເປັນຂີ້ຊ້າງປ່າໃດ໋. ເພາະວ່າແຖວນີ້ກໍຄື ຖ້າມານອນກາງຄືນນີ້ກໍຄືມີໂອກາດຕາຍໄດ້ໃດ໋ ຊີວິດນະ. ເພາະວ່າເຄີຍມີຄົນຕາຍຫຼາຍຄົນເນາະ ມານອນຫາປາ ແລ້ວກໍຖືກຊ້າງຢຽບ ຕົວຕາຍຫຼາຍຄົນເຕີບແຕ່ລະປີເນາະ. ສະນັ້ນມາຫາຢູ່ຫາກິນແຖວນີ້ກໍໃຫ້ລະມັດລະວັງ ໂດຍສະເພາະແມ່ນການນອນກາງຄືນພີ່ນ້ອງເອີຍ ອັນຕະລາຍສຸດ. ອັນນີ້ເປັນບໍລິເວນຂົວນ້ຳນຽນເກົ່າ ຖ້າຍາມນັ້ນມານີ້ ຄືວ່ານ້ຳນີ້ລິບເບິດແຖວນີ້ນະ ປານີ້ກໍຈະຫຼາຍໄດ໋. ຕອນບ່າວຕັນມາປີກາຍນີ້ ໃສ່ມອງໄວ້ແຖວນັ້ນນີ້ບຶດດຽວໄດ້ທຸກຄົນ. ແລ້ວປີນີ້ກໍນ້ຳກຳລັງຂຶ້ນເນາະ ດຽວຊິໄປເລາະເບິ່ງເຂົາເຈົ້າຫາຢູ່ຫາກິນ ຕຶກສະດຸ້ງຜູ້ຍິງເນາະ. ຍາມນີ້ຍັງບໍ່ຫຼາຍເທື່ອ ຄັນປະມານຊ່ວງເດືອນໜ້ານີ້ ຄົນນີ້ປານປາງບຸນໜຶ່ງພີ່ນ້ອງ. ນີ້ເດ້ທຸກຄົນເອີຍ ນີ້ຄືຮອຍຕີນຊ້າງນະ ເບິ່ງຂະໜາດມັນເນາະ ໃຫຍ່ເຕີບໄດ໋ ປະມານຢູ່ 10 ປາຍເຊັນນະ. ມັນຍ່າງໄປຕາມນີ້ ເພາະວ່າເຂດແຖວນາກາຍນີ້ນະ ແມ່ນຊ້າງນີ້ຫຼາຍແທ້ຫຼາຍວ່າເດ້ພີ່ນ້ອງ. ຊ່ວງປີກາຍນີ້ເຂົາເຈົ້າເຫັນຢູ່ປະມານເກືອບ 50 60 70 ໂຕນະ ຊ້າງປ່າ. ໜ້າອັນນີ້ແຮ່ງຊິໃຫຍ່ ໜ້າຈະແມ່ນໂຕໃຫຍ່ນະ ມັນໜ້າຈະຂຶ້ນໄປຢູ່ປ່າແຖວນັ້ນເນາະ. ນີ້ເດ້ ບໍລິເວນທີ່ຊ້າງນອນ ພຸ້ນ ອໍ ຈົນໝຸ່ນໝົດເດ້ພີ່ນ້ອງ ພຸ້ນ ໃຫຍ່ແທ້ໃຫຍ່ວ່ານີ້ ອໍ ນີ້ຄືສະຖານທີ່ທີ່ຊ້າງມານອນ ເປັນເວິງໃຫຍ່ເລີຍນີ້ ສ່ຳກັບເວິງຖຽງນານ້ອຍໜຶ່ງ ຈຸດທີ່ມັນມານອນນີ້ ຫຼືວ່າເປັນຊ້າງປ່ານີ້ອັນຕະລາຍເດ້ພີ່ນ້ອງເອີຍ. ສ່ວນຫຼາຍຄົນທີ່ມາຫາຢູ່ຫາກິນແຖວນີ້ກໍມີແຕ່ໄທຫຼັກ 20 ພີ່ນ້ອງເອີຍ ເພາະວ່າຈຸດເຊື່ອມຕໍ່ລະຫວ່າງຊາຍແດນຫຼັກ 20 ນາກາຍນີ້ກໍມີປະມານຢູ່ 30 ປາຍກິໂລເນາະ ແຕ່ຕົວເມືອງມາ ກໍມາຫາຢູ່ຫາກິນ ຜູ້ຍິງກໍຕຶກສະດຸ້ງ ຜູ້ຊາຍກໍຫວ່ານແຫພີ່ນ້ອງເອີຍ. ກະພໍໄດ້ຢູ່ໄດ້ກິນຢູ່ເນາະຊ່ວງນີ້ ແຕ່ວ່າຖ້າເປັນຊ່ວງໜ້ານີ້ ໂອ້ ຫຼາຍປານະ. ໝານຕອນໃຫຍ່ ບໍ່ແມ່ນປາໃຫຍ່ຕິ? ໂອ້ ປານ້ອຍຫຼາຍເທົ່າໃດວະ. ອັນນີ້ດຳນ້ຳແລ້ວບັດນີ້ ງົມແຫແລ້ວເນາະ. ບໍ່ໄດ້ໄປບ່ອນຕາດ ເຮົາລອງເບິ່ງເນາະ. ໄປ ນ້ຳຕົກຢູ່ພຸ້ນ ເຂົາເຈົ້າມັນຫາຢູ່ພຸ້ນໄດ້ສະຫຼາຍ. ໂອ້ ມາແລ້ວເດ້ຫັ້ນ. ໂອ້ ທາງນັ້ນມາແລ້ວ. ປາຫຍັງ ປາແກງວະ? ປາສູດ. ໂອ້ ນີ້ ແກັດໂຟມ ຜູ້ລະແກັດ ຜູ້ລະແກັດ ໄດ້ມາຫາຢູ່ຫາກິນທາງນີ້. ຕຽມຍ້າຍແລ້ວບໍ່ບັດນີ້? ປາສູດສອງໂຕ. ມາແຕ່ເຊົ້າພຸ້ນເດ້ເນາະ. ມາແຕ່ເຊົ້າບໍ່ໄດ້ປາ. ເອີ ບໍ່ໝານອັນນີ້ນະ. ໄດ້ລົງດຳແທ້ເດີ ບ້ານຢູ່ນີ້ຊິເນາະ. ມີບໍ່ຄ່ອງບໍ່? ເອົາເຮັດ ໜຶ່ງ ສອງ ຫຶມ ປາໂຕ ຢ້ານໄດ້ລົງດຳແທ້ບັດນີ້ເນາະ. ເລິກບໍ່? ໃຕ້ຂົວນີ້ຊິໜ້າຈະປາຫຼາຍຢູ່ເນາະ. ຮຶບ ບໍລິເວນໃຕ້ຂົວນ້ຳນຽນອັນ ປາດ ແນວໃດ? ຕຳຢູ່ບໍ່? ອ້າຍ ຄ່ອງບໍ່? ບໍ່ໝານແທ້ເນາະ ມິດຕິມຊິມມື້ນີ້ພີ່ນ້ອງເອີຍ. ເອົາ ລອງຝາກເບິ່ງນີ້ເບິ່ງນີ້ ໂອ້ ເສຍຫຍັງເນາະ ນ້ຳບໍ່? ປາບໍ່ຢູ່ຫັ້ນເນາະ? ຢ້ານປາໄດ້ຢູ່ໃນກອງ. ນີ້ ມີແຕ່ບັກຫອຍອັນນີ້ ຫອຍກິນຫຍ້ານີ້ ມາຕົ້ມຈ້ຳແຈ່ວຊະ. ປາບໍ່ມີ ມີແຕ່ຫອຍພີ່ນ້ອງເອີຍ. ນີ້ຫອຍອັນນີ້ຊິເນື້ອຊິຫຼາຍຢູ່. ຍົກເບິ່ງດູມອງນີ້ ໝານນະບໍ່ພີ່ນ້ອງ. ຍັງບໍ່ຕ່ຳເທື່ອເນາະ. ໄດ້ຫຼາຍບໍ່ນີ້? ບໍ່ມີຈັກໂຕນະ ຢູ່ນີ້ ບໍ່ມີຈັກໂຕ. ມີແຕ່ລົມເລັກຕະຊອຍບາດນີ້ ບໍ່ໝານເນາະ. ຂຶ້ນໄປເທິງຫັ້ນລະມະ. ແມ່ນ ເທິງພຸ້ນແຫຼະ. ຕອນແລກບໍ່ທັນໄດ້ຈັກໂຕ. ໃຫຍ່ບໍ່ປາກົດ? ປາໂຕແລກ ໂຕນີ້ 7-8 ໂລ. ປາ ໂຕດຽວນະ. ຢູ່ໃສຫັ້ນ? ລົດອີໂກ້ຫັ້ນຫວາ? ອໍ ກໍຈະໃສ່ແກັດໄວ້ຫວາ? ຖືກກະດຸ້ງນີ້ວ່າ 8 ໂລນະ. ປາໂທ້ ປາແມ່ເນາະ ເຂົາເອີ້ນເນາະ. ຖາມຂະເຈົ້າຜູ້ມາຕຶກກະດຸ້ງນີ້ໂດນ ໝານຢູ່ເດ້ພີ່ນ້ອງ. ບາງຄົນໄດ້ປາເກັດແລບນີ້ 8 ກິໂລວ່າຊັ້ນ. ແນວໃດ ໝານລະວະ? ໝານໂຕໜຶ່ງເລີຍ. ໂອ້ ປານິນນ້ອຍເນາະ ນ້ອຍແທ້ນ້ອຍກວ່ານີ້ເນາະ. ນີ້ເດ້ພີ່ນ້ອງເອີຍ ປາໂຕແລກແຮງໝານ ສອງນິ້ວໄປ. ເປີດ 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 ໃສ່ໄວ້ໃນໝໍ້ນີ້ບໍ່? ຈັ່ງຫວະ. ມາເປີດເລີຍ ເປີດເລີຍ ຊິເອົາໄປໄວ້. ໂຕນ້ອຍແທ້ນ້ອຍວ່າເນາະ. ຢ້ານບໍ່ໄດ້ອາຫານສວຍຢູ່ນີ້ພີ່ນ້ອງເອີຍ. ຢ້ານໄດ້ກິນເຂົ້າລ້າແທ້ມື້ນີ້ ປານ້ອຍຊ່ຳນີ້. ນີ້ປານິນນ້ອຍ ກໍຄືຊ່ວງຫຼັງນີ້ບໍ່ເອົາຊ້ຳມື້ນີ້ລະ ແຕ່ວ່າຈຳເປັນມື້ນີ້ໄດ້ນ້ອຍ. ໝົດແລ້ວພີ່ນ້ອງ. ຖືວ່າໄດ້ປາມາໂຕໜຶ່ງພີ່ນ້ອງ ຮອບນີ້. ເອົາ ບັດນີ້ເຮົາຊິຍ້າຍໝາຍບັດນີ້ນະ ໄປໃສ່ບ່ອນພຸ້ນແຫຼະ ບ່ອນນ້ຳໂຕນຕາດພີ່ນ້ອງ. ນີ້ເຮົາຊິວາງໝໍ້ໄວ້ໃສ່ແຖວນີ້ ຂ້າມຟາກໄປເບື້ອງນັ້ນເນາະ. ລອງເບິ່ງໝາຍໃໝ່ນີ້ ໝານຢູ່ເພິ່ນເວີ. ເຮັດ ເລິກໄດ້ບໍ່ຫັ້ນ? ເອົາ ໜຶ່ງ ສອງ ສາມ ເອົາ ໂອ້ຍ ນີ້ເດ້ບັດນີ້ ເລິກເຕີບໄດ໋ເນາະ. ປາໂຕ ພຽງເອິກພີ້ ເອົາລະເບາະ. ໂອ້ໂຈ້ ໂອ້ໂຈ້. ແນວໃດ? ມິດເຕັມຊິມບໍ່? ບໍ່ໝານເນາະ. ມິດເຕັມຊິມ ບໍ່ມີຈັກໂຕພີ່ນ້ອງເອີຍ. ມີລົມແນ່ນະ. ໜຶ່ງ ສອງ ສາມ ຮຶບ. ຮະ ເອັດ ຊິມແລ້ວເນາະ ບໍ່ໝານມື້ນີ້ນະ. ອ່ະ ບັດນີ້ເຮົາກໍຊິໄດ້ເກັບກູ້ມອງແລ້ວເດ້ພີ່ນ້ອງເອີຍ. ມື້ນີ້ຖືວ່າບໍ່ໝານເນາະ ປ່ຽນໝາຍໃໝ່ກໍຍັງບໍ່ໝານຄືເກົ່າ. ໜ້າຕາດ ນ້ຳ ບ່ອນນ້ຳໄຫຼນີ້ກໍບໍ່ໝານ ເຮືອເຮົາກໍບໍ່ມີໄດ້ລອຍເກັບມອງ ຫຼືວ່າຕາຂ່າຍເນາະ. ນ້ອງຊາຍກຳລັງລອຍກູ້ມອງເມືອພີ່ນ້ອງເອີຍ. ມື້ນີ້ບໍ່ໝານເດີ ມື້ນີ້ ພຸ້ນແຫຼະ ປະມານຊ່ວງເດືອນໜ້ານ້ຳຂຶ້ນຫຼາຍນີ້ ປາໜ້າຈະຂຶ້ນມາຫຼາຍນະ. ແຕ່ວ່າຊ່ວງນີ້ກໍຄືນ້ຳກໍຍັງແຫ້ງຫຼາຍຢູ່ເນາະ. ປະມານເດືອນໜ້າຊິມາໃໝ່ອີກເທື່ອໜຶ່ງພີ່ນ້ອງເອີຍ.